ໄປກວດເບິ່ງ ຂຽນຈົດໝາຍແລ້ວບັດນີ້ ໃຫ້ຜູ້ໜຶ່ງຈັກແຖວເດ້. ໂອ້ ເບິ່ງທາງນີ້ກ່ອນ ຈັກແຖວ. ຮຽນຂຽນຈົດໝາຍເຖິງເພື່ອນ ຈັກແຖວ? ເອົາຕົ້ນນະຈັກແຖວ? ໜຶ່ງ ສອງ ສາມ ສີ່ ຫ້າ. ຖ້າບໍ່ທັນນະຈັກແຖວ? ແຖວເຄິ່ງ. ໜຶ່ງ ສອງ ສາມ ສີ່ ຫ້າ ຂາດໜຶ່ງ. ບໍ່ເດ້ນາງຍິງ ຂາດນາງໜູກ່ອນ. ນາງກຳລັງໄປ ນາງບຸນມີຫັ້ນບໍ່ໄດ້ມາແຕ່ເຫິງແລ້ວ ຂາດແຕ່ເຫິງ. ສີ່ແຖວ ຫ້າແຖວ ຫົກແຖວ ເຈັດແຖວ. ມີໄຂ່ຫຳສອງໜ່ວຍແລ້ວ ສັກສອງເຂັມ. ຜູ້ນີ້ລະຈັກແຖວລະ? ສີ່ຫ້າແຖວ. ນາງຄຳຕາກຳລັງໄດ້ສອງແຖວ. ໂອ້ຍ ມັນຊິຂຽນຈັ່ງໃດເປັນບັດນີ້? ໄປຫາຂຽນຈົດໝາຍໄປຫາຜູ້ບ່າວນີ້ຈັ່ງໃດນີ້? ໃຜຂຽນຈົດໝາຍໄປຫາເພື່ອນ? ແອບໄວ້ໄດ໋ນີ້ ຈົນໃຫ້ບ່າວຄູຊິໃຫ້ຂຽນຈົດໝາຍຫາຜູ້ບ່າວບັດນີ້. ເອົ້າ ບໍ່ຂຽນຈັ່ງໃດ? ເຮົາຮຽນ ເຮົາຕ້ອງແອບຂຽນ. ມື້ນີ້ຂຽນຈົດໝາຍໄປຫາໝູ່ເພື່ອນເນາະ ມື້ໜ້າຂຽນຈົດໝາຍໄປຫາຜູ້ບ່າວ. ເນາະ ແຕ່ຕົ້ນເນາະ ມື້ໜ້າບ່າວຄູຈະໃຫ້ຂຽນຈົດໝາຍໄປຫາຜູ້ບ່າວ ຜູ້ຍິງກໍຂຽນຈົດໝາຍໄປຫາຜູ້ສາວ. ອ້າວ ຜູ້ຍິງຂຽນຈົດໝາຍຫາຜູ້ສາວ ຜູ້ຍິງບໍ່ວ່າຄູ? ອ້າວ ແມ່ນຢູ່ດອກ. ຜູ້ຊາຍນີ້ກໍເປັນຜູ້ບ່າວ ສົມມຸດວ່າ ສົມມຸດນະ ຂຽນຈົດໝາຍຫາຜູ້ສາວ. ບ່າວຄູຊິອະທິບາຍໃຫ້ຟັງດອກວ່າຂຽນແບບໃດ ແຕ່ວ່າຕອນນີ້ຂຽນຫາໝູ່ເພື່ອນກ່ອນ ຝຶກການຂຽນຈົດໝາຍຫາໝູ່ເພື່ອນກ່ອນນີ້.